ທາງດ້ານສານປະຊາຊົນນະຄອນຫຼວງວຽງຈັນ ທີ່ວ່າໄດ້ມີການຈັດກອງປະຊຸມເຜີຍແຜ່ເຊື່ອມຊຶມກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 17 ສິງຫາ 2026 ທີ່ສານປະຊາຊົນນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງສະຫາຍປະລິນຍາເອກ ພູທອນ ແກ້ວດວງມະນີ ກຳມະການປະຈຳພັກ, ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ, ສະຫາຍນາງ ມາໄລຄຳ ສຸນາພັນ ເລຂາຄະນະພັກຮາກຖານ, ປະທານສານປະຊາຊົນນະຄອນຫຼວງວຽງຈັນ, ມີບັນດາຄະນະພັກ, ສະມາຊິກພັກ ແລະ ພະນັກງານເຂົ້າຮ່ວມ. ສະຫາຍ ສົມສະຫວາດ ກົມໄຊຊະນະ ຮອງເລຂາຄະນະພັກຮາກຖານ, ຮອງປະທານສານປະຊາຊົນນະຄອນຫຼວງວຽງຈັນ ໄດ້ຂຶ້ນເຜີຍແຜ່ເຊື່ອມຊຶມກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ໂດຍຍົກໃຫ້ເຫັນບັນດາເນື້ອໃນພື້ນຖານກ່ຽວກັບພັກປະຊາຊົນປະຕິວັດລາວ ພ້ອມທັງວັດຖຸປະສົງຂອງພັກປະຊາຊົນປະຕິວັດລາວ, ເຊິ່ງພັກປະຊາຊົນປະຕິວັດລາວກໍ່ສ້າງ ແລະ ປັບປຸງຕົນເອງຕາມຫ້າຫຼັກການ ແລະ ສາມທິດນຳ, ລວມມີ 13 ໝວດ 63 ມາດຕາ. ແລະ ມາດຕາທີ 63 ເວົ້າເຖິງການຈັດຕັ້ງປະຕິບັດກົດລະບຽບຂອງພັກປະຊາຊົນປະຕິວັດລາວ. ຈາກນັ້ນ ສະຫາຍຮອງເລຂາຄະນະພັກຮາກຖານ ພະແນກ ຍທຂ ນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12. ໃນໂອກາດດັ່ງກ່າວນີ້ ສະຫາຍປະລິນຍາເອກ ພູທອນ ແກ້ວດວງມະນີ ກໍໄດ້ກ່າວວ່າ ກົດລະບຽບພັກແມ່ນກົດລະບຽບພື້ນຖານຂອງພັກ, ເປັນບັນທັດຖານທາງດ້ານການຈັດຕັ້ງ, ການເຄື່ອນໄຫວ ແລະ ຫຼັກການດຳເນີນຊີວິດພັກ ຕັ້ງແຕ່ຂັ້ນສູນກາງຈົນຮອດຂັ້ນຮາກຖານ. ດັ່ງນັ້ນ, ການເຜີຍແຜ່ ແລະ ເຊື່ອມຊຶມກົດລະບຽບພັກສະໄໝທີ 12 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ຈຶ່ງມີຄວາມໝາຍຄວາມສຳຄັນຢ່າງຍິ່ງ ຕໍ່ການຍົກສູງຄວາມຮູ້, ຄວາມເຂົ້າໃຈ, ຄວາມມີວິໄນ ແລະ ຄວາມເປັນເອກະພາບພາຍໃນພັກ. ພ້ອມທັງໄດ້ເນັ້ນບັນຫາຕົ້ນຕໍໃຫ້ສະມາຊິກພັກພາຍໃນສານປະຊາຊົນນະຄອນຫຼວງວຽງຈັນ ເອົາໃຈໃສ່ໃນການຍຶດໝັ້ນຫຼັກການ, ທັດສະນະການເມືອງ ແລະ ທິດສະດີ, ໂດຍໃຫ້ເພີ່ມພູນຄວາມຮູ້ດ້ານທິດສະດີມາກ-ເລນິນ, ແນວຄິດໄກສອນ ພົມວິຫານ ແລະ ແນວທາງນະໂຍບາຍຂອງພັກ, ຍຶດໝັ້ນຫຼັກການລວມສູນປະຊາທິປະໄຕ, ສືບຕໍ່ປັບປຸງລະບຽບວິໄນ ແລະ ການດຳເນີນຊີວິດພັກ ໃຫ້ມີເນື້ອໃນ, ມີຄວາມເປັນປະຊາທິປະໄຕ, ກ້າຕຳໜິຕິຊົມຕົນເອງ ແລະ ຕິຊົມໝູ່ເພື່ອນ ເພື່ອສ້າງຄວາມກ້າວໜ້າ, ພ້ອມທັງເຂັ້ມງວດຕໍ່ລະບຽບວິໄນຂອງພັກ ແລະ ກົດໝາຍຂອງລັດ. ສືບຕໍ່ຂະຫຍາຍສະມາຊິກພັກ ໂດຍເອົາໃຈໃສ່ສ້າງມະຫາຊົນຜູ້ກ້າວໜ້າທີ່ມີຄຸນສົມບັດ, ຄວາມຮູ້, ຄວາມສາມາດ, ມີຄຸນທາດການເມືອງດີ ເພື່ອບັນຈຸເຂົ້າເປັນສະມາຊິກພັກ. ພ້ອມນີ້ຍັງໄດ້ກຳນົດທິດທາງ ແລະ ວິທີການກຳນົດລະບຽບພັກສະໄໝທີ 12 ໄປຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງ. ການຈັດກອງປະຊຸມໃນຄັ້ງນີ້ຈະເປັນອີກບາດກ້າວໜຶ່ງທີ່ສຳຄັນໃນການຍົກສູງຄວາມຮູ້, ຈິດສຳນຶກ, ຄວາມຮັບຜິດຊອບ ແລະ ວິໄນຂອງສະມາຊິກພັກ, ພະນັກງານ ໃນການກຳນົດລະບຽບພັກສະໄໝທີ 12 ໄປຈັດຕັ້ງປະຕິບັດໃຫ້ເກີດຜົນຢ່າງເປັນຮູບປະທຳ, ປະກອບສ່ວນໃນການສ້າງຄະນະພັກຮາກຖານສານປະຊາຊົນນະຄອນຫຼວງວຽງຈັນ ໃຫ້ມີຄວາມເຂັ້ມແຂງ, ມີລະບຽບວິໄນ ແລະ ສາມາດນຳພາວຽກງານຍຸຕິທຳໃຫ້ບັນລຸຕາມທິດທາງທີ່ວາງໄວ້ນັ້ນເອງ.